ເນາະ ນາຍພານເນາະ ມັນບໍ່ມີໝາກໄມ້ກິນນະ ອັນນີ້ ມັນຫາກິນແຕ່ຂຽດແຕ່ກົບຫັ້ນແຫຼະ. ປົດປາກ່ອນ ບັດນີ້ທຸກຄົນເອີຍ ເອີ ປາກໍມີແຕ່ປາແຊບໆ ປາຊິອາວ ອາຈານ ປີ້ງປາເຮົາກະກຳລັງເຮັດທີ່ເດ້ທຸກຄົນ. ກາບທັກທາຍສະບາຍດີທຸກຄົນ ສະບາຍດີຕອນເຊົ້າໆ ມື້ນີ້ ມື້ຄືນນີ້ບໍ່ໄດ້ອອກໄປໃສທຸກຄົນ ໜາວ ທັງເມື່ອຍທັງໜາວ ນອນຫຼັບປານຫຍັງເລີຍ ຈົນພານມອງມາປຸກປະມານທ່ຽງຄືນນີ້ແຫຼະ ຮູ້ເມື່ອທຸກຄົນເອີຍ ຮູ້ເມື່ອແລ້ວກໍນອນຕໍ່ອີກຈົນຮອດເຊົ້າກຶກ ບາດນີ້ກໍຊິໄປຫາຕໍ່ໄກ່ກ່ອນມື້ນີ້ທຸກຄົນເອີຍເນາະ ພານມອງເພິ່ນມາຄືນນີ້ ເພິ່ນກໍໝານເດ້ທຸກຄົນ ເພິ່ນໝານອີເຫັນເນາະ ເອີ ຕື່ນໄດ້ແມ່ລະ ໂອ້ຍ ເອີ ມັນນອນງຸ້ມຫຳຢູ່ ເມື່ອຍ ຫຼັບບໍ່ຮູ້ເມື່ອເລີຍ ໂອ້ ຫຼັບບໍ່ຮູ້ເມື່ອເລີຍ ເອົາ ນອນຕໍ່ຊະຊັ້ນ ຂ້ອຍຊິໄປຕໍ່ໄກ່ກ່ອນ ໂອເຄ ໂອເຄ ພຸ້ນແຫຼະ ຂ້ອຍ 10 ໂມງຈັ່ງຊິອອກ ຖ້າພວກເຈົ້າມາຈັ່ງຊິເຜົາອີເຫັນ ໂອເຄ ກິນໜັງກອບນຳກັນ ໂອເຄ ໂອເຄ ໂອ້ຍ ອີເຫັນໂຕນີ້ໃຫຍ່ດີທຸກຄົນ ນີ້ ພຸ້ນຫາງມັນ ເຫັນໂຕນີ້ສ່ຳຂ້ອຍຍິງໄດ້ຫວ່າງເດືອນ 6 ຫັ້ນໃດ໋ ນາຍພານເນາະ ສູສີກັນເດ້ນີ້ ຄວາມໃຫຍ່ດີ ທັງໃຫຍ່ທັງຍາວ ຕ່າງແຕ່ວ່າມັນບໍ່ແມ່ນຍາມໝາກໄມ້ ແມ່ນ ຫອມຄືບັກບວບຫອມນີ້ທຸກຄົນ ນີ້ ເຫັນນີ້ ໂອ້ ນີ້ ນີ້ຂາມັນ ຕີນມັນ ໂອ້ ບໍ່ໄດ້ກິນເຫັນເຫິງແລ້ວໃດ໋ນີ້ ກຳລັງຊິໄດ້ກິນນີ້. ເຫັນອົມທຸກຄົນ ເຫັນອົມ ຫອມອີ່ຫຼີ ຫອມອີ່ຫຼີ ເອົາ ນີ້ ແຕ່ວ່າມັນຈ່ອຍເນາະ ນາຍພານເນາະ ມັນບໍ່ມີໝາກໄມ້ກິນນະ ອັນນີ້ ມັນຫາກິນແຕ່ຂຽດແຕ່ກົບຫັ້ນແຫຼະ ຍາມນີ້ ໄປ ເຂົ້າໄປ ໄປໂຊຜົນງານອີກ. ໄກ່ວ່າສັນຍາບໍ່ ໄກ່ປ່າ ໄກ່ປ່າ ບ້ານມັນກໍຄັນຢູ່ ແຕ່ຂ້ອຍຊິໄປຕໍ່ຢູ່ຫັ້ນແຫຼະ ໃກ້ໆ ນີ້ ໄກ່ປ່າຄັນຢູ່ໃກ້ໆນີ້ທຸກຄົນເດ້ ແລະ ຊິໄປຕໍ່ໃກ້ໆນີ້ແຫຼະ ຕໍ່ບໍ່ໄກດອກ ເລາະຫາບ່ອນຊິປັກຄືນກໍບໍ່ມີທຸກຄົນເອີຍ ໂອ້ ໝາກກອກເຫຼືອມ. ໄກ່ເຮົາກໍຊິປັກໄວ້ນີ້ທຸກຄົນ ພຸ້ນ ນາຍພານຊິໄປນັ່ງມັນໃກ້ໆພຸ້ນທຸກຄົນ ເກາະເຮົາເຮັດຕັ້ງໄວ້ນີ້ນະ ເອົາ ລໍລຸ້ນກັນທຸກຄົນ. ບໍ່ເຂົ້າຊ້ຳທຸກຄົນເອີຍ ມັນບໍ່ເຂົ້າມາເຕະເນາະ. ເຮົາກໍຊິເກັບຄືນ ທີ່ເຮົາກໍຊິຕໍ່ເມືອເລີຍນະ ຕໍ່ເມືອຖຽງນານ້ອຍເຮົາພຸ້ນແຫຼະ. ຕອນນີ້ກໍມາຮອດຖຽງແລ້ວທຸກຄົນເອີຍເນາະ ບໍ່ໝານຫຍັງ ໄກ່ເຂົ້າມາກໍບໍ່ເຕະກັນທຸກຄົນ ນຶກວ່າຊິໃຫ້ມັນເຕະກັນ ໂອ້ ແລ່ນເຂົ້າມາຄືຄວັນ ແລ່ນອອກຄືນອີກ. ມາຮອດແລ້ວກໍຊິລົງກູລາງກ່ອນທຸກຄົນເອີຍ ລາງໃສ່ໄວ້ແຕ່ຕອນແລງມື້ວານນີ້. ໂອ້ຍ ຕອນເຊົ້ານີ້ນ້ຳເຢັນຂະໜາດໃດທຸກຄົນ. ນີ້ນົກນາຍພານນີ້ ນົກຫຍັງ? ນົກກະຈິບ. ໄກ່ເຮົາໄດ້ມາມື້ວານນີ້ ພານໃໝ່ເພິ່ນເຮັດ ໄປມື້ນີ້ກໍບໍ່ໄດ້ ແລ່ນເຂົ້າມາແລ້ວກໍແລ່ນອອກຄືນ. ໂອ້ ມັນຢາກກິນນ້ຳ. ຄັນມີໄກ່ແມ່ນີ້ເອົາໄປປ່ອຍໃສ່ໄກ່ແມ່ຊົງຊິຢູ່ທຸກຄົນເອີຍ ໃຫ້ໄກ່ແມ່ພາມັນກິນເຂົ້າ. ໄກ່ນາຍພານນີ້ ຖ້າວ່າຕໍ່ຍິງນີ້ໄລ່ຕະຫຼອດນະ ນີ້ ເພາະວ່າເຮົາໄປຕໍ່ແຖວໃດມັນກໍເຂົ້າ ເຂົ້າທຸກບ່ອນນະ ເຂົ້າທຸກໂຕໂລດ. ພຸ້ນ ມອງເຮົາຢູ່ພຸ້ນ ເປົ້າ ຈັກຊິຖືກບໍ່ຖືກ ຂີ້ຄ້ານລົງຢາມກໍປານນັ້ນ ໜາວ. ເອົ້າ ໜາວກໍໜາວແຫຼະ. ໂອ້ ຖືກຫຼາຍຂະໜາດທຸກຄົນ ປາຊີອາວນະ ປາມັກສ່ຳໃດທຸກຄົນ ໄປອີກນີ້ກໍຕຳບັກຖົ່ວນີ້ເບິດເທົ່ານັ້ນ ປາຊີອາວນີ້. ໂອ້ ກ້ອຍກໍແຊບເລີຍທຸກຄົນ ປາຊີອາວນີ້ເບິດເທົ່ານັ້ນເລີຍ ກ້ອຍນີ້. ຊອກເກັດອອກແລ້ວກໍທຸບດີໆ ແລ້ວກໍຜັກ ຂັ້ນບັກນາວກິນ. ຄໍກັ້ງກໍຖືກທຸກຄົນ ນີ້ ຄໍກັ້ງກໍຖືກຫຼາຍໂຕເຕີບຢູ່ ຖືກຫຼາຍກວ່າໝູ່ແມ່ນປາຕອງທຸກຄົນເອີຍ ພຸ້ນ ເຕັມມອງເລີຍ. ທີມງານເຮົາກໍມາຄົບເບິດແຫຼະ ຊິເຜົາອີເຫັນບັດນີ້ທຸກຄົນເອີຍ. ພານມອງເພິ່ນກໍຖ້າເຜົາອີເຫັນແຕ່ເຊົ້າພຸ້ນ ນາຍພານກໍໄປຕໍ່ໄກ່. ສ່ວນພານໃໝ່ນີ້ປົດປານີ້ ຊິໃຫ້ ດຽວນາຍພານຊິປົດປາເອງ ຊິໃຫ້ເພິ່ນໄປເຜົາອີເຫັນຊະ. ປົດປາກ່ອນບັດນີ້ທຸກຄົນເອີຍ. ປາກໍມີແຕ່ປາແຊບໆ ປາຊີອາວ. ໜັງກອບໂລດແຫຼະ. ບໍ່ຫຼາຍນະ. ບໍ່ຢາກມາປານໃດແດ່ວະ. ປີ້ງປາກ່ອນ. ໂອ້ຍ ຫິວເຂົ້າ ປັ້ນທຶນ ໜຽວເນາະ. ປັ້ນທຶນກ່ອນຈັກສາມໂຕ. ສ່ຳຈອນພອນ ແຕ່ວ່າມັນຍາວກວ່າຈອນພອນ. ໝົດໃຫຍ່ແລ້ວບໍ່ນາຍພານອັນນີ້ຮະ? ຍາມນີ້ອາຫານມັນຍາກ ມັນກະຈ່ອຍ. ຄັນຍາມໜ້ານີ້ ອີຫຍັງຮ້າຍກວ່າຄົນ ເຫັນແຕ່ຄົນສູງແລ້ວກໍຈ່ອຍໆ. ບໍ່ ມັນຍາວ ອັນນີ້ຍອມຮັບວ່າມັນຍາວ. ແຕ່ວ່າຍາມຝົນເນາະ ຍາມມັນກິນໝາກໄມ້ຄືຊິໃຫຍ່. ໝາກຜັກມັນກໍກິນບໍ່ນີ້? ກິນເບິດ. ມັນກິນບໍ່? ບໍ່ທັນນະ. ໄດ້ເດ້ອາຈານ. ທີແລກວ່າຊິບໍ່ປີ້ງ ປີ້ງມັນໄວ້ເບິດເດ້ທຸກຄົນເອີຍ. ເຮັດໃຫ້ມັນແລ້ວເລີຍບາດດຽວ. ຫິວເຂົ້າສັ່ນແລ້ວນີ້. ໂອ້ຍ ທັນໄດ້ກິນເຂົ້າເຊົ້າທຸກຄົນເອີຍ. ຄືນນີ້ກິນເຂົ້າກັບແຈ່ວ. ພານມອງກິນໜັງກອບອີເຫັນນະ. ໂອ້ ໄດ້ຫຼາຍຫີບແລ້ວນີ້ນາຍພານ ປີ້ງປານີ້. ຊີ້ນເປັນໜັງກອບທຸກຄົນ. ນີ້ ປັ້ນກິນກ່ອນທຸກຄົນເອີຍ. ປີ້ງປາ ປາຄໍກັ້ງນະ. ຫິວເຂົ້າແຮງ ລໍໜັງກອບບໍ່ໄຫວ. ໄດ້ຫຍັງກິນນະພັນນະ? ນີ້ ກິນປາຄໍກັ້ງ. ອ້າວ ຊໍໄກ່ຂອງເຮົາຫັ້ນ ເຂົ້າມາສອງໂຕ. ເບິ່ງມັນຖືກມັນກາຍ ຕີປີກມາບຶບໆ ບິນມາທຳຕາມເທິງເລີຍ. ບິນມາຢູ່ເທິງ ເຮົາກໍຢູ່ເທິງ ມັນກໍແນມເຫັນກັນແຫຼະແມ່ນບໍ່? ຂະໜາດຜູ້ມາສາຍລຸ່ມກໍຍັງເຫັນເຮົາຢູ່ເທິງ. ບໍ່ແມ່ນ ໃບໄມ້ມັນບໍ່ໜາ ມັນເຫັນ. ມື້ວານນີ້ລາວໜາອີ່ຫຼີ ໃບໄມ້ ຈັ່ງວ່າມັນບໍ່ເຫັນ ແມ່ນບໍ່? ບໍ່ ຮະ? ມັນແປກຄືກັນ. ຄືບໍ່ເຫັນວະ? ປີ້ງປາເຮົາກະກຳລັງເຮັດທີ່ເດ້ທຸກຄົນ. ໂອ້ ປີ້ງປາຊີອາວ ບໍ່ໄດ້ກິນເຫິງແລ້ວເດ້ປາຊີອາວນີ້. ແຕ່ກ່ອນແຕ່ຍັງນ້ອຍ ໂອ້ ປາຊີອາວນີ້ປີ້ງຄືວ່າແຊບເລີຍທຸກຄົນ. ປີ້ງແລ້ວກໍຕຳບັກຖົ່ວບັກແຕງນະ. ຕົວນີ້ປາຄໍກັ້ງກັບປາດຸກ ສາມໂຕ ປີ້ງອຸ່ນທ້ອງໄປກ່ອນນະທຸກຄົນເອີຍ ຫິວເຂົ້າແຮງ. ເຈົ້າຊິເຮັດຫຍັງ? ປີ້ງ ປີ້ງ. ໂອ້ ຊິປີ້ງກິນ. ແມ່ນ. ຄືບໍ່ປີ້ງໝົດຂາເນາະ? ໂອ້ ໃສ່ມັນ. ອໍ ນີ້ຂາມັນ ຄືບໍ່? ເຫັນໜ້ານີ້ມັນບໍ່ຄ່ອຍມັນດອກທຸກຄົນ. ຂາມັນເອົາໄວ້ຍ່າງ ເອົາໃຫ້ອັນພັນມອງເອົາເມືອ. ສີ່ຂາ ຊີ້ນມັນກໍບໍ່ຄ່ອຍຫຼາຍ. ແຈ່ວເບິດແລ້ວທຸກຄົນເອີຍ ແຈ່ວເມຍຕຳແຊບ ກິນຈົນເບິດ. ມາທຸກຄົນ ກິນເຂົ້າທ່ຽງນຳກັນ. ຄຳວ່າເຂົ້າທ່ຽງແຫຼະທຸກຄົນເອີຍ ເຂົ້າເຊົ້າຄືເຂົ້າທ່ຽງເນາະ. ກັບເຂົ້າເຮົາກໍ ໂອ້ ອາຫານເກີດມື້ນີ້ ປີ້ງເຫັນ ເຫັນອົມ ກັບປີ້ງປາ. ກິນເຂົ້າກິນນ້ຳແລ້ວ ເຮົາກໍຊິຂຶ້ນຫຼັງເອົາແລ້ວ ໄປຫາເຮັດຕຽງກ່ອນທຸກຄົນເອີຍ ຫາເຮັດຕຽງນອນຫຼິ້ນກ່ອນ. ມື້ນີ້ເຮັດອີ່ຫຼີຕິມື້ນີ້? ເອົ້າ ຕົ້ມເຫັນບໍ່ໄດ້ປຸງ. ໂອ້ ສະມາກິນແຫ້ງແທ້. ເປັນຫຍັງມັນກົວຖືກຫຍັງບໍ່ຈັກ. ແນວນີ້ຍາມ ມັນຊິອົບຢູ່ຊັ້ນນະ ເພາະວ່າເຮົາຫາບໍ່ມີສັນຍານແຖວກໍໄຜ່ ແລ້ວເຮົາເຮັດບໍ່ຫັ້ນດອກ. ບໍ່ມີ. ນະ ໂທລະສັບບໍ່ສັນຍານຫຍັງຫາ. ໃຫ້ເລື່ອງໃຫ້ມັນເບິ່ງໃໝ່. ກິນເຂົ້າກິນນ້ຳແລ້ວ ຂຶ້ນນັ່ງເອົາເຫຼົ້າຕໍ່ທຸກຄົນເອີຍ. ໄປມື້ນີ້ໄປກັບບ່າວສັນຍານະ ເຮົາຊິໄປພຸ້ນແຫຼະ ໄປໂພສຄລິບເຮົາຢູ່ຫຼັງເອົາເຫຼົ້າ ແລ້ວກະເຮັດຕຽງນຳ ຕຽງນອນເຮົາ. ໄປກະ ໂອ້ ຖືເຄື່ອງມາລຸງຕຸງຕິງຂຶ້ນໄປ ກະສ່ວນບ່າວເປົາກັບພານມອງເພິ່ນກະໄປນັ່ງກົບບັງໄຮ ໃຫ້ເພິ່ນເອົາກະບັງລົມໄປທຸກຄົນເອີຍເນາະ. ແຕ່ວ່າພານມອງຍິງກະບັງລົມນີ້ທ່ຽງເລີຍທຸກຄົນ. ບ່າວສັນຍາເພິ່ນກະແບກເອົານ້ຳທຸກຄົນເອີຍ. ຂຶ້ນໄປເທິງນີ້ບໍ່ມີນ້ຳກິນເດ້ທຸກຄົນ ແຫ້ງເປັນແຫ້ງເອົາເດ້ ຢູ່ເທິງຫຼັງເອົາເຫຼົ້າ. ເພື່ອຊິຂຶ້ນຮອດ ປວດຂາໄວ້ຖ້າແຫຼະທຸກຄົນ. ບ່າວສັນຍາຂຶ້ນໄປກ່ອນ. ໂອ້ ຄວາມຊັນຂອງມັນທຸກຄົນເອີຍ ເພື່ອຊິຂຶ້ນວິດນີ້ກະໃຊ້ເວລາດົນເຕີບເລີຍທຸກຄົນ ມັນສູງໂພດ. ໂອ້ ມາຮອດນີ້ແຮງຊັນທຸກຄົນເອີຍ. ອຶບ ບ່າວສັນຍານັ່ງພັກຜ່ອນ ເມື່ອຍເດ້. ອຶບ ໂອ້ ເພື່ອຊິຮອດທຸກຄົນ ຂາຈົນສັ່ນເບິດ. ໂອ້ ເກືອບລົ້ມ. ຈັ່ງໃດ ເມື່ອຍບໍ່? ໂອ້ ບໍ່ຢ້ານຫີນໂຍນລົງບໍ່? ຕາຢ້ານເນາະ. ນີ້ທຸກຄົນ ນີ້ ຊິວ່ານາຍພານເວົ້າເອົາ ບໍ່ແມ່ນເດ້ທຸກຄົນ ມັນສັ່ນ ສັ່ນແຮງອີ່ຫຼີ. ເຮົາຈະຂຶ້ນພ້ອມກັນບໍ່ໄດ້ນະ ຢ້ານຂີ້ຫີນມັນໄຫຼລົງມາໃສ່ເນາະ ຕ້ອງໃຫ້ຜູ້ໜຶ່ງຂຶ້ນວິດກ່ອນທຸກຄົນ. ຖ້າເຮົາຈັ້ງຂາບໍ່ດີມື່ນລົງນີ້ ກໍຄືວ່າຮອດດຸ່ມເລີຍເດ້ ເພາະວ່າບ່ອນນີ້ມັນເປັນໜ້າຜາເລີຍ. ຈັ່ງໃດ ຂ້ອຍຂຶ້ນໄດ້ແລ້ວບໍ່? ໄດ້ແລ້ວ ໄດ້ແລ້ວ. ອ້າວ ຕ້ອງເອີ້ນຖາມກັນໄດ໋. ຂຶ້ນມາເລີຍ ຂຶ້ນມາເລີຍ. ຮະ ບ່ອນບ່າວສັນຍາຂຶ້ນຮອດກໍຊິວິດໄດ້ແລ້ວທຸກຄົນ ຍັງອີກພັກໜຶ່ງກໍວິດເນາະ. ເພື່ອຊິຂຶ້ນຮອດທຸກຄົນເອີຍ ຕ້ອງຈອງໄມ້ຈອງຫຍັງຂຶ້ນໄດ໋. ໂອ້ ເຈັບເບິດຂະໝັບ ເລິກຂຶ້ນພູ ອ່ອງແຮງຫຼາຍໂພດ. ຕ້ອງຫາຮາກໄມ້ດຶງຂຶ້ນທຸກຄົນ. ນີ້ແຫຼະ ລຳບາກອີ່ຫຼີທຸກຄົນເອີຍ ເພື່ອຊິໄດ້ມາປົດຄລິບໜຶ່ງເນາະ. ຄັນຖ້າເຮົາຢູ່ປ່ານີ້ ບືນພູຂຶ້ນມາປົດ ຊັ້ນມັນກໍບໍ່ມີສັນຍານທຸກຄົນ. ວິດເປັນທີ່ຮຽບຮ້ອຍທຸກຄົນ ບາດນີ້ຮອດຫຼັງພໍດີ ອາເລົາ ໂອ້ຍ ຮ້ອນເປັນຮ້ອນ ແດດເປັນແດດເອີຍ. ນົກເຂົາ ບ່າວສັນຍາໄປໄວເປັນໄວເລີຍ ນາຍພານບໍ່ທັນເລີຍ. ຄືເຮົາຂຶ້ນມານີ້ ເຮົາກະຊິມາປົດຄລິບແດ່ເນາະ ແລ້ວກະຊິມາເຮັດຕຽງແດ່ທຸກຄົນ ເຮັດຕຽງໄວ້ນັ່ງນະ. ຖ້າເຮົານັ່ງກັບພື້ນນີ້ ມັນກະສັນຍານບໍ່ມີ ຕ້ອງຢືນຕະຫຼອດເລີຍທຸກຄົນ ມັນຈັ່ງຈັບສັນຍານໄດ້. ຖ້າເຮົາບໍ່ຢືນນີ້ ກໍຖືວ່າບໍ່ມີສັນຍານໂລດ. ໃບໄມ້ກໍບໍ່ມີ. ດຽວໄປພູຝັ່ງນັ້ນ ໂອ້ຍ ພຸ້ນ ສຸມໄຟທຸກຄົນເອີຍ ໄຟຈູດປ່າ. ໂອ້ ໄຟໄດ້ຈູດປ່າ. ຂຶ້ນມານີ້ກະເພື່ອຊິຮອດບ່ອນສັນຍານນີ້ກະຍ່າງໄກເຕີບທຸກຄົນ. ຂຶ້ນອີກເນີນໜຶ່ງຈັ່ງຮອດນະ ບ່ອນມີສັນຍານ. ນີ້ເນີນໂຕນີ້ ລຳບາກອີ່ຫຼີທຸກຄົນ. ນີ້ພູບ້ານເຮົາທາງພີ້. ເພື່ອຊິຍ່າງຂຶ້ນຮອດ ບືນຂຶ້ນເນີນອີກຄືເກົ່າທຸກຄົນ. ສັນຍານນີ້ກໍຫາຍາກຫາອຶດອີ່ຫຼີ ກໍຄືວ່າແຫຼະ ມັນໃກ້ບ້ານໃກ້ເມືອງທຸກຄົນ. ຫານ້ຳກິນກໍຍາກເລີຍ ຖ້າເຮົາບໍ່ເອົາຂຶ້ນມາແຕ່ລຸ່ມ. ຕອນນີ້ກໍຮອດບ່ອນມີສັນຍານຮຽບຮ້ອຍແລ້ວທຸກຄົນເອີຍເນາະ. ພູຝັ່ງນັ້ນສູງເປັນສູງທຸກຄົນ. ດຽວໄປບ່ອນໃດມີແຕ່ຄວັນໄຟເຂົາເຈົ້າຢູ່ ຫາຢູ່ຫາກິນນະ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເສຍສະຫຼະເວລາມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ກ່ອນອື່ນກໍຢ່າລືມກົດໄລກົດແຊ ແລະ ກົດຕິດຕາມ ເພື່ອນາຍພານຈະມີກຳລັງໃຈ ແລະ ເຮັດຄລິບໃໝ່ໆຕໍ່ໄປທຸກຄົນເນາະ. ເອົາ ຂອບໃຈຫຼາຍໆທຸກຄົນ.